ສະບາຍດີທຸກຄົນ, ເຮົາຄືສຸກໄມໄຊປະສົງ ແລະ ໃນ EP ນີ້ເຮົາຊິພາທຸກຄົນໄປເບິ່ງບັນຍາກາດການທ່ຽວຊົມງານບຸນຊ່ວງເຮືອເນາະ ຢູ່ບ້ານວັດທາດ ເມືອງໄຊເສດຖາ ແຂວງອັດຕະປື. ເຊິ່ງໃນຄລິບວິດີໂອນັ້ນນະ ເຮົາເອງບໍ່ໄດ້ໄປຖ່າຍ ແຕ່ວ່າເຮົາຝາກໃຫ້ທາງຕາກ້ອງຂອງເຮົາເປັນຄົນໄປຖ່າຍ ເຮົາເລີຍບໍ່ເຫັນວ່າບັນຍາກາດໃນງານມັນເປັນຈັ່ງໃດນະ. ດຽວເຮົາຊິມາເບິ່ງໃນຄລິບພ້ອມໆກັບທຸກຄົນ ໄປເບິ່ງພ້ອມໆກັນເລີຍ ແລະ ຄລິບນີ້ຈະເປັນຄລິບສະໄຕແບບຣີແອັກຊັນລະກັນ ບໍ່ແມ່ນຄລິບໄປຖ່າຍສົດຫັ້ນນະ. ດຽວທຸກຄົນມາເບິ່ງບັນຍາກາດລວມໆພ້ອມໆກັນວ່າຕາກ້ອງໄດ້ໄປຖ່າຍອີ່ຫຍັງມາໃຫ້ເຮົາໄດ້ເບິ່ງແດ່ເນາະ. ມາທຸກຄົນມາ ໄປເບິ່ງກັນເລີຍ. ນີ້ໜ້ອຍ ເປີດສາກມາທຳອິດນີ້ ຈະໄປຖ່າຍໃສກ່ອນ? ຊ່ວງເຮືອບໍ່? ແມ່ນ. ລົງທ່າເຮືອບໍ່ທຳອິດ? ລົງທ່າເລີຍ. ຕອນນີ້ເຂົາຊ່ວງເຮືອແລ້ວບໍ່ລະ? ຍັງລົງ ກຳລັງລົງບໍ່ນີ້? ເດ້ ຕົວນີ້ທີມຂອງຂ້ອຍ ທີມ ນີ້ບໍ່? ເຊລຊີ. ແມ່ນ. ເອົາແລ້ວ ສະແດງວ່າຕອນເຊົ້າບໍ່ທັນໄດ້ລົງບໍ່ຕອນນີ້? ແມ່ນ ຕອນເຂົາໄປຫັ້ນແຫຼະ. ໂອ້ ດຽວທຸກຄົນເບິ່ງໄປເລື້ອຍໆ ວ່າເຂົາຊິແຂ່ງເຮືອກັນຕອນໃດ. ສະແດງວ່າແຖວນີ້ມີແຕ່ສີພາຍເບິດຕິ? ບໍ່ມີທ່ານຜູ້ຊົມ? ມີ ເຕັມເລີຍ ບໍ່ເຫັນບໍ່ຄັບ? ນີ້ ໂອ້ ນີ້ໆໆ ທ່ານຜູ້ຊົມກຳລັງມາເລີຍ. ຕອນຖ່າຍທຳອິດນີ້ວ່າ ຕອນຢືນຖ່າຍຢູ່ເທິງເຕັມຕິ ຈົນບໍ່ມີໝ່ອງນັ່ງ. ຄືບໍ່ເຫັນມີເຮືອຈັກເທື່ອນະ? ຊິເລີ່ມແຂ່ງແລ້ວບໍ່ຕອນນີ້? ທີມວ່າລົງຊ້າ. ໂອ້ຍ ໄກຂະໜາດນີ້ ເຮືອກຳລັງມາເວີຍ. ນີ້ວ່າແມ່ນບໍ່? ແຂ່ງກັນແລ້ວບໍ່ນີ້? ມັນຊູມບໍ່ໄດ້ ຫຼືວ່າຊ້ອມຊື່ໆ? ມັນໄດ້ແຂ່ງແລ້ວ ບໍ່ໄດ້ຊ້ອມ. ໂອ້ ນີ້ມັນແຂ່ງແລ້ວນີ້. ເຮືອເທົ່າໃດຄືນ້ອຍຄົນແທ້? ສອງ ສີ່ ແປດຄົນ ເຮືອແປດບໍ່? ແມ່ນ ສະແດງວ່າເຮືອຂະໜາດນ້ອຍ. ເອົ້າ ຕົວນີ້ໄປໃສລະຕົວ? ເອົາ ຕົວນີ້ຕອນຂີ່ລົດອ້ອມໆ ຂຶ້ນມາເທິງ. ໂອ້ ມາເບິ່ງບັນຍາກາດບໍ່ນີ້? ແມ່ນ ພາທຸກຄົນໄປເບິ່ງບັນຍາກາດ. ອັນນີ້ກໍຊິເປັນສະຖານທີ່ຂອງວັດທາດເດີທຸກຄົນ ເຊິ່ງຈະຕັ້ງຢູ່ບ້ານວັດທາດ ເມືອງໄຊເສດຖາຂອງເຮົາຫັ້ນແຫຼະ ແຂວງອັດຕະປື. ມັນຊິພາໄວນະ ຈັກໜ້ອຍຂີ່ລົດ. ແລະ ອັນນີ້ຈະເປັນບັນຍາກາດຂອງງານຕະຫຼາດນັດຕິບໍ່ເນາະ? ແມ່ນບໍ່? ແມ່ນ ມີຕະຫຼາດນັດເນາະ. ອຸ້ຍ ຄົນຫຼາຍທຸກຄົນ ຄົນຫຼາຍເຕີບ ຄົນຫຼາຍຂະໜາດ. ວ້າວ ສະແດງວ່າງານນີ້ໃຫຍ່ພໍສົມຄວນ ມີປະຊາຊົນພລຸກພລ່ານເປັນຈຳນວນຫຼາຍ. ເອົ້າ ອັນນີ້ລົງມາທ່າເຮືອອີກຮອບໜຶ່ງບໍ່ນີ້? ແມ່ນ. ແຂ່ງຮອບແລງບໍ່ລະ? ຮອບແລງຕົວນີ້. ໂອ້ ສະແດງວ່າຕອນກ່ອນແຂ່ງຮອບເຊົ້າແມ່ນບໍ່? ນີ້ ໂອ້ ແລ້ວບ້ານໃດໄດ້ຊິງແຊມ ໄດ້ແຊມບັດນີ້? ບ້ານວັດຫຼວງ. ວັດຫຼວງ. ແມ່ນ. ໂອ້ ເອົາ ອັນນີ້ກໍມາສັ່ນໝາກໂປ່ງບັດນີ້. ນີ້ຄອມເມັນນີ້ເນາະ. ທີມງານຈະບໍ່ນີ້? ແມ່ນ. ທີມງານນຳພາຍເຮືອ. ເອົ້າ ຈົບລະ ໝົດຊະນັ້ນ. ໂອ້ຍ ສະແດງວ່າໄດ້ບັນຍາກາດພໍດຽວ. ເອົາເນາະທຸກຄົນ ສຳລັບເບິ່ງບັນຍາກາດງານບຸນຊ່ວງເຮືອຢູ່ບ້ານວັດຫຼວງກະຈົບໄປແລ້ວ ເຊິ່ງຈະເປັນຄລິບສັ້ນໆ ແຄ່ຜ່ານໆຊື່ໆເນາະ. ຖ້າຫາກວ່າປີໜ້າ ປີຊິມາ ທຸກໆຄົນມີໂອກາດເນາະ ກະສາມາດໄປທ່ຽວຊົມ ໄປຢ້ຽມຢາມສຳຜັດບັນຍາກາດດ້ວຍຕົວເອງໄດ້. ໃນປີນີ້ກະງານສ່ຳນີ້ແຫຼະທຸກຄົນ ຄືເຮົາຖ່າຍບັນຍາກາດໃຫ້ທຸກຄົນເບິ່ງເນາະ. ໄປລະ ບາຍບາຍ ພົບກັນຄລິບວິດີໂອໜ້າ.